ວັນທີ 25 ເມສາ 2025 ກົມໃຫຍ່ຕຳຫຼວດ ປາຖະກະຖາວັນສ້າງຕັ້ງກຳລັງກົມໃຫຍ່ຕຳຫຼວດຄົບຮອບ 49 ປີ, ວັນທີ 23 ເມສາ 1976 ຫາ 23 ເມສາ 2025 ເປັນປະທານ ແລະ ປາຖະກະຖາໂດຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ຕຳຫຼວດ, ມີນາຍ ແລະ ພົນຕຳຫຼວດອ້ອມຂ້າງກົມເຂົ້າຮ່ວມ. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໃຫ້ຮູ້ວ່າ ກຳລັງກົມໃຫຍ່ຕຳຫຼວດ ແມ່ນກຳລັງເຫຼົ່າລົບວິຊາສະເພາະໜຶ່ງ ທີ່ຢູ່ພາຍໃຕ້ການນຳພາຊີ້ນຳເດັດຂາດໂດຍກົງ ແລະ ຮອບດ້ານຂອງອົງຄະນະພັກ ກະຊວງປ້ອງກັນຄວາມສະຫງົບ, ເປັນກຳລັງທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງກົມໃຫຍ່ຕຳຫຼວດໄດ້ກຳເນີດເຕີບໃຫຍ່ຂະຫຍາຍຕົວໃນຂະບວນວິວັດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບໃນທົ່ວສັງຄົມ, ເປັນກຳລັງທີ່ມີຄວາມສາມັກຄີເປັນປຶກແຜ່ນ, ໄດ້ຮັບການບຳລຸງກໍ່ສ້າງ, ອົບຮົມບົ່ມຊ້ອນ, ກາຍເປັນກຳລັງວິຊາສະເພາະໜຶ່ງທີ່ເປັນຫຼັກແຫຼ່ງ ແລະ ຢືນຄຽງບ່າຄຽງໄຫຼ່ກັບເຫຼົ່າລົບວິຊາສະເພາະອື່ນທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ ແຕ່ອະດີດຈົນເຖິງປັດຈຸບັນນີ້. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກ່າວຕື່ມວ່າ ເພື່ອເສີມຂະຫຍາຍມູນເຊື້ອຄວາມສາມັກຄີພາບອັນໜັກແໜ້ນ, ເພື່ອເຮັດສຳເລັດໜ້າທີ່ການເມືອງອັນໜັກໜ່ວງ ແລະ ມີກຽດສະຫງ່າ ໃຫ້ສົມກັບຄວາມເຊື່ອໝັ້ນ, ຄວາມໄວ້ວາງໃຈຂອງພັກລັດ ກໍຄືປະຊາຊົນລາວບັນດາເຜົ່າ ແລະ ຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່, ຈຶ່ງຮຽກຮ້ອງມາຍັງຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງ, ກຳລັງກົມໃຫຍ່ຕຳຫຼວດ, ຕະຫຼອດຮອດນາຍ ແລະ ພົນຕຳຫຼວດທຸກທົ່ວໜ້າ, ຈົ່ງເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ເພີ່ມທະວີຄວາມເປັນເຈົ້າການ, ຍົກສູງສະຕິຄວາມຮັບຜິດຊອບ, ບຸກບືນສູ້ຊົນ, ຜ່ານຜ່າທຸກຂໍ້ຫຍຸ້ງຍາກນານາປະການ ແລະ ປະຕິບັດໜ້າທີ່ຕາມການມອບໝາຍຂອງຂັ້ນເທິງ ດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ວຽກງານມີຜົນສຳເລັດ.